ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ຫວຽດນາມແນໃສ່ຊຸກຍູ້ການພັດທະນາເສດຖະກິດສັງຄົມ ໃນເວທີປາໄສສາກົນສັບປະດາພະລັງງານຣັດເຊຍຄັ້ງທີ 8. ທີ່ກອງປະຊຸມຄົບຄະນະຄັ້ງທຳອິດຂອງເວທີປາໄສສາກົນສັບປະດາພະລັງງານຣັດເຊຍຄັ້ງທີ 8 ທີ່ຈັດຂຶ້ນຢູ່ມົສກູ ແຕ່ວັນທີ 15 ຫາວັນທີ 17 ຕຸລາ 2025, ເຈົ້າໜ້າທີ່ຫວຽດນາມໄດ້ຕີລາຄາສູງບົດບາດສຳຄັນຂອງພະລັງງານໃນການປົກປັກຮັກສາຄວາມໝັ້ນຄົງດ້ານພະລັງງານແຫ່ງຊາດ ແລະ ຊຸກຍູ້ການພັດທະນາເສດຖະກິດສັງຄົມແບບຍືນຍົງ, ທ່າມກາງການທ້າທາຍນັບມື້ນັບໃຫຍ່ຫຼວງຈາກການປ່ຽນແປງຂອງດິນຟ້າອາກາດ ແລະ ຊັບພະຍາກອນທຳມະຊາດ. ທ່ານຮອງນາຍົກລັດຖະມົນຕີຫວຽດນາມໃຫ້ຮູ້ວ່າ, ຄາດໝາຍສູ້ຊົນຮອດປີ 2030 ມຸ່ງໄປເຖິງປີ 2045 ແມ່ນຮັບປະກັນຄວາມໝັ້ນຄົງດ້ານພະລັງງານແຫ່ງຊາດຢ່າງໝັ້ນຄົງ, ສະໜອງພະລັງງານທີ່ພຽງພໍ, ໝັ້ນຄົງ ແລະ ມີຄຸນນະພາບສູງດ້ວຍການປ່ອຍອາຍພິດຕ່ຳ, ເພື່ອແນໃສ່ຊຸກຍູ້ການພັດທະນາເສດຖະກິດສັງຄົມ, ປົກປັກຮັກສາຄວາມໝັ້ນຄົງແຫ່ງຊາດ, ປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ປົກປັກຮັກສາສິ່ງແວດລ້ອມນິເວດ, ໄດ້ຮັບການລິເລີ່ມໃນປີ 2016. ເວທີປຶກສາຫາລືອາທິດພະລັງງານຣັດເຊຍ ເປັນເວທີປຶກສາຫາລືກ່ຽວກັບທ່າອ່ຽງນ້ຳມັນເຊື້ອໄຟ ແລະ ພະລັງງານທົ່ວໂລກທີ່ສຳຄັນ, ກຳນົດວິທີແກ້ໄຂທາງເສດຖະກິດ ແລະ ເຕັກໂນໂລຊີ ແລະ ເພີ່ມທະວີການຮ່ວມມືສາກົນເພື່ອແກ້ໄຂສິ່ງທ້າທາຍ, ຫຼຸດຜ່ອນຄວາມສ່ຽງ ແລະ ການສົ່ງເສີມການພັດທະນາພະລັງງານຢ່າງມີປະສິດທິພາບ ແລະ ຍືນຍົງ. ເວທີປາໄສປີນີ້ໄດ້ດຶງດູດຜູ້ແທນເກືອບ 5000 ຄົນ ທີ່ມາຈາກ 80 ປະເທດ ແລະ ເຂດແຄວ້ນ, ໂດຍສະແດງໃຫ້ເຫັນກວ່າ 70 ເຫດການທີ່ຫຼາກຫຼາຍ. ໄລ່ຮອດທ້າຍເດືອນກັນຍາ 2025 ວົງເງິນສົ່ງອອກຂອງກຳປູເຈຍບັນລຸກວ່າ 22.3 ຕື້ໂດລາສະຫະລັດ, ເພີ່ມຂຶ້ນເກືອບ 13 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນນັ້ນຫວຽດນາມແມ່ນໜຶ່ງໃນບັນດາຕະຫຼາດສົ່ງອອກແຖວໜ້າຂອງປະເທດກຳປູເຈຍ, ຕາມບົດລາຍງານຂອງກະຊວງເສດຖະກິດ ແລະ ການເງິນກຳປູເຈຍທີ່ຫາກໍປະກາດໃຊ້. ວົງເງິນການຄ້າລະຫວ່າງປະເທດ ແລະ ບັນດາຕະຫຼາດຕົ້ນຕໍບັນລຸເກືອບ 47 ຕື້ໂດລາສະຫະລັດໃນຕົ້ນປີ, ເພີ່ມຂຶ້ນເກືອບ 15 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນ. ຫວຽດນາມສືບຕໍ່ເປັນຄູ່ຮ່ວມມືການຄ້າສຳຄັນແຖວໜ້າຂອງກຳປູເຈຍ. ໃນນັ້ນຫວຽດນາມຍັງຄົງເປັນຕະຫຼາດສົ່ງອອກໃຫຍ່ທີສອງຂອງກຳປູເຈຍນັບແຕ່ຕົ້ນປີ, ໂດຍຍອດມູນຄ່າສິນຄ້າເກືອບ 3 ຕື້ໂດລາສະຫະລັດ, ຢູ່ອັນດັບສູງກວ່າຈີນ ແລະ ຍີ່ປຸ່ນ. ສຳລັບບັນດາສິນຄ້າສົ່ງອອກຕົ້ນຕໍໄລຍະຜ່ານມາແມ່ນ ຜະລິດຕະພັນຢາງພາລາ, ເກີບໜັງ, ເຄື່ອງຈັກ ແລະ ອຸປະກອນເອເລັກໂຕຣນິກ, ເຟີນີເຈີ, ໝາກໄມ້ ແລະ ອື່ນໆ. ນັບແຕ່ຕົ້ນປີ, ກຳປູເຈຍສ້າງລາຍຮັບໄດ້ 409 ລ້ານໂດລາສະຫະລັດ ຈາກການຂາຍເຂົ້າສານເກືອບ 600,000 ໂຕນ ໄປຍັງຕະຫຼາດພາກພື້ນ ແລະ ສາກົນນັບ 10 ແຫ່ງ. ໃນນັ້ນເກືອບເຄິ່ງໜຶ່ງຂອງເຂົ້າສານນີ້ໄດ້ຂາຍໃຫ້ບັນດາປະເທດເອີຣົບ, ຈີນ ແລະ ບັນດາປະເທດອາຊຽນ. ນອກຈາກນັ້ນ, ກຳປູເຈຍຍັງໄດ້ສົ່ງເຂົ້າສານອອກໄປຍັງປະເທດບ້ານໃກ້ເຮືອນຄຽງກວ່າ 5.2 ລ້ານໂຕນ, ຕົ້ນຕໍແມ່ນຫວຽດນາມ, ດ້ວຍລາຍຮັບກວ່າ 1 ຕື້ໂດລາສະຫະລັດ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວໄດ້ນຳມາສະເໜີຕໍ່ກັບບັນດາທ່ານ. ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.